ອນນີ້ກະບັນຍາກາດຍາມແລງເນາະ ຊ່ວງນີ້ກະປະມານເດືອນ 12 ນ້ຳກຳລັງໄຫຼອັ່ງງາມເນາະທຸກຄົນ. ນີ້ ດຽວມື້ໜ້າຊິໄປຖ່າຍພາບໃຫ້ເບິ່ງເນາະ ຊິເປັນຮອຍຕີນໄດໂນເສົາເນາະຢູ່ພີ້. ສຳລັບໃຜທີ່ຢາກເບິ່ງຮອຍຕີນໄດໂນເສົາເນາະ ຄອມເມັນມາເລີຍ ດຽວເຮົາຊິໄປຖ່າຍໃຫ້ເບິ່ງຢູ່ຟາມພຸ້ນເນາະ. ສະບາຍດີທ່ານຜູ້ຊົມເນາະ ມື້ນີ້ກະເຮົາກະຊິພາທຸກຄົນມາເບິ່ງ ເຮົາພາທຸກຄົນລົງມາຫຼິ້ນເຊຄຳຊອຍເນາະ. ມື້ນີ້ກະຢູ່ເຊຄຳຊອຍເນາະ ເຊຄຳຊອຍ ເມືອງພະລານໄຊເນາະ ບ່ອນເຂົາຈັດງານບຸນສົງການ ຫຼືວ່າງານບຸນປີໃໝ່ເນາະ. ທາງຫຼັງນີ້ກະຈະແມ່ນເຊຄຳຊອຍ. ຕອນນີ້ກະບັນຍາກາດຍາມແລງເນາະ ຊ່ວງນີ້ກະປະມານເດືອນ 12 ນ້ຳກຳລັງໄຫຼອັ່ງງາມເນາະທຸກຄົນ. ນີ້ບັນຍາກາດເນາະ ເຊຄຳຊອຍ ນ້ຳກຳລັງງາມໃສໄຫຼລົງ. ທາງນີ້ຈະແມ່ນທາງບ້ານພະລານເນາະ ທາງນີ້ຈະແມ່ນທາງບ້ານເໜືອ ລຸ່ມຈະແມ່ນທາງບ້ານກາງເນາະ. ບັນຍາກາດຢູ່ລຸ່ມເສັ້ນທາງເລກ 9 ເລີຍເນາະ ເຊຄຳຊອຍ ບ່ອນຟາມພຸ້ນເນາະ. ຢູ່ກົກໄມ້ພຸ້ນມັນຈະມີຮອຍຕີນໄດໂນເສົາເນາະ. ນີ້ນາ ດຽວເຮົາຊິໄປຖ່າຍໃຫ້ເບິ່ງເນາະ ຮອຍຕີນໄດໂນເສົາ. ຕອນນີ້ກະລົງມາຫຼິ້ນເຊເນາະ ລົງມາສອງຄົນ. ບັນຍາກາດຍາມແລງຊ່ວງປະມານ 5 ໂມງຄ່ຳໆເນາະທຸກຄົນ. ນີ້ ຄົນຈະລົງມາຫຼິ້ນເນາະ ກະບໍ່ຢາກຫຼາຍເນາະຊ່ວງນີ້ ຊ່ວງເດືອນ 2 ເດືອນ 1 ເດືອນ 2 ເນາະຫຼາຍ. ແລ້ວກະຂົວເຊຄຳຊອຍ ເສັ້ນທາງເລກ 9 ເມືອງພະລານໄຊເນາະ. ດຽວເຮົາຊິພາທຸກຄົນໄປເລາະເບິ່ງເນາະ ວ່າບັນຍາກາດຢູ່ເຊຄຳຊອຍ ບັນຍາກາດຍາມແລງກະບັນຍາກາດດີເນາະທຸກຄົນ. ອັນນີ້ຈະແມ່ນເຂົາເອົາໂຕ່ງເອົາປາເນາະ ຢູ່ທາງລຸ່ມມັນຈະແມ່ນຂຸມປາ. ນີ້ຈະແມ່ນນ້ຳຕົ້ນຕາດເນາະ ໄຫຼງາມຂະໜາດ. ຕອນນີ້ເຮົາກະຊິຍ່າງຂຶ້ນໄປເບິ່ງຢູ່ເທິງພຸ້ນແຫຼະເນາະ ຄັນພາຍບ່ອນນ້ຳຕົກພຸ້ນແຫຼະ ບ່ອນພາຍຢູ່ເທິງພາຍພຸ້ນເນາະ. ມັນກະ ເຂົາຊິຈັດງານບຸນຊ່ວງເຮືອເນາະ ເຊິ່ງວ່າເຂົາກະຈັດແລ້ວແລ້ວເນາະ ງານບຸນຊ່ວງເຮືອພະລານນີ້ ແລ້ວທາງລຸ່ມນ້ຳຕົກເນາະ ຢູ່ພຸ້ນ ຢູ່ພຸ້ນເນາະ. ຄາວເມື່ອ 2-3 ປີກ່ອນເນາະ ຄົນຫຼາຍຂະໜາດມາຫຼິ້ນເຊຊ່ວງຍາມ 11 12 ເດືອນ 11 12 ຫຼືວ່າເດືອນ 1 ເດືອນ 2 ນີ້ຫຼາຍຂະໜາດ. ແຕ່ເດືອນນີ້ຄົນບໍ່ຢາກຫຼາຍເນາະ ແຕ່ເກົ່າຫຼາຍຂະໜາດເນາະ ຄົນລົງນຳບາງຊ່ວງເນາະ ຄົນຊິລົງມາ ເຊິ່ງວ່າ ຫຼືວ່າເດືອນ 1 ເດືອນ 2 ນີ້ຄົນມາຫຼາຍຂະໜາດ. ເວລານ້ຳມາກະນ້ຳເຕັມເບິດເນາະ ແຖວພີ້ ແລ້ວກະເຊາະຢູ່ພີ້ ກະຂີ້ດິນຊາຍໂຍມມາ ມາທາງໃນເນາະ ບ່ອນເຂົາຈັດງານສົງການນີ້ເນາະທຸກຄົນ. ປະມານນີ້ເນາະທຸກຄົນ ບ່ອນສະຖານທີ່ທ່ອງທ່ຽວຍາມແລງຂອງໄວລຸ້ນຫຼາຍໆຄົນເນາະ ມັກຈະມາຫຼິ້ນຍາມແລງ ເຊິ່ງວ່າເຮົາກະຖ່າຍໄວ້ເນາະ. ເຊິ່ງວ່າຄລິບນີ້ຊິມີຄົນເບິ່ງຫຼາຍຫຼືບໍ່ເນາະທຸກຄົນ ລອງເບິ່ງເນາະ. ຖ້າວ່າມີຄົນເບິ່ງຫຼາຍ ຫຼືວ່າມີຄົນສົນໃຈແບບຖ່າຍຄລິບແບບນີ້ເນາະ ເຮົາກະຊິຖ່າຍໃຫ້ເບິ່ງເນາະ. ຖ້າວ່າມີຄົນດຶງດູດ ຄລິບດຶງດູດຄົນແບບຍອດວິວຫຼາຍ ກະຊິຖ່າຍໃຫ້ເບິ່ງເນາະ. ແບບເຂົາປິດຄັນພາຍ ແລ້ວກະນ້ຳຫຼາຍເນາະທຸກຄົນ. ລົງມາດຽວຊິໄປຖ່າຍຢູ່ຄັນພາຍໃຫ້ເບິ່ງເນາະ. ບ່ອນນີ້ກະຈະແມ່ນບ່ອນເຂົາຂາຍເຄື່ອງເນາະ ຊ່ວງບຸນສົງການ. ໃຜທີ່ເຄີຍມາຫຼິ້ນບຸນສົງການພະລານໄຊກະມັກຈະຈື່ເນາະ ພາບບັນຍາກາດແນວນີ້ ແລ້ວກະຄັນພາຍແນວນີ້ເນາະ. ນີ້ ຕອນນີ້ກະນ້ຳຫຼາຍເນາະ ເພາະວ່າເຂົາຕັນອັດພາຍໄວ້ເນາະ ວິດບຸນຊ່ວງເຮືອ ແລ້ວກະອັດພາຍ. ຖືວ່າຖ້າອາບນີ້ກະນ້ຳເຢັນເນາະ ອຸ່ນ. ນີ້ ບັນຍາກາດນີ້ ໂອ້ ຄົນຫຼາຍ ຢືນເຕັມເລີຍນີ້ ຄົນຢູ່ພີ້ກະຫຼາຍເນາະ ຊ່ວງບຸນສົງການ ຫຼືວ່າເທດສະການເນາະ. ເຮົາກໍບໍ່ໄດ້ລົງມາຫຼິ້ນແຕ່ດົນໆແລ້ວເນາະ ເພາະວ່າຊິລົງຄົນດຽວກະບໍ່ກ້າລົງເນາະທຸກຄົນ ອາຍລົງຄົນດຽວເນາະ. ພາບບັນຍາກາດຍາມແລງເນາະ ເຮົາກໍຖ່າຍຄລິບບໍ່ຢາກເປັນດອກ ເວົ້າໄປເລື້ອຍໆ ຈິງ ແຕ່ເຮົາເວົ້າຄູ່ມື້ຄູ່ມື້ຄືເຂົາເດ້. ສອງຟາກເຊຈະມີຄົນມາອາບນ້ຳເນາະ ຊ່ວງບຸນປີໃໝ່ ຫຼື ເທດສະການເນາະ. ຢູ່ໃນນັ້ນກໍຈະເປັນທາງລົງຂອງພີ້ ແລ້ວກໍຟາກພີ້ ຄົນນີ້ເຕັມ ບຸນສົງການພະລານໄຊເນາະ. ໃຜທີ່ເຄີຍມາຫຼິ້ນກໍຄອມເມັນເບິ່ງເນາະທຸກຄົນ. ພາບບັນຍາກາດໃນນີ້ ຜາຍ ຄັນຜາຍພະລານເຊຊ້ຳຊອຍເນາະ ເຂົາຂຽນຢູ່ນີ້ນະ. ນີ້ກ້ອງບໍ່ຢາກຊັດດອກເນາະທຸກຄົນ ເພາະວ່າຍາມແລງ ເພາະບັນຍາກາດຍາມແລງເນາະທຸກຄົນ. ເຊຊ້ຳຊອຍ ໂອ້ໂທ້ ງາມໆເລີຍ ງາມໆເລີຍ ຄັກຂະໜາດ. ຊ່ວງນີ້ເຂົາອັດຄັນຜາຍເນາະ ນ້ຳຫຼາຍກໍມາຫາປາ ເຖິງເຮົາກໍບໍ່ເຄີຍມາຫາດອກເນາະ ປາເຮົາກໍຫາບໍ່ເປັນເນາະ. ສ່ວນຫຼາຍເຂົາມາຫາກາງຄືນເນາະ ຢູ່ແນມເຫັນນອນຫີນເນາະທຸກຄົນ. ໂອ້ ເຕັມເບິດສອງຟາກຝັ່ງ ເຂົາວ່າງານເທດສະການບຸນຊ່ວງເຮືອ ບຸນເຮືອ. ບັນຍາກາດຕາມເຊເນາະ ນັ່ງຫຼິ້ນຂອງໄວລຸ້ນ ຫຼືວ່າຫຼາຍໆຄົນເນາະ ມານັ່ງຫຼິ້ນ. ນີ້ກໍແມ່ນທາງລົງເຊພະລານ. ຕອນນີ້ເຮົາກໍຊິຍ່າງລົງລຸ່ມພຸ້ນແຫຼະເນາະ ລົດເຮົາກໍຈອດຢູ່ຂ້າງພຸ້ນ. ດຽວເຮົາຊິເມືອແລ້ວຊິຖ່າຍບັນຍາກາດເນາະ ແຄມເຊໃຫ້ເບິ່ງເນາະທຸກຄົນ. ເຊິ່ງບາງຄົນກໍເລີ່ມທະຍອຍຂຶ້ນແລ້ວເນາະ. ເຫັນຄັກບໍ່ຄັບ? ຮະ? ເຫັນຄັກບໍ່ຄັບ? ເດ້ ເບິ່ງ ບັນຍາກາດຢູ່ເຊຍາມແລງເນາະ. ທາງນັ້ນຈະແມ່ນຮອຍຕີນໄດໂນເສົາ. ດຽວເຮົາຊິຂ້າມໄປຖ່າຍໃຫ້ເບິ່ງເນາະ ຮອຍຕີນໄດໂນເສົາຢູ່ພຸ້ນເນາະ ຫຼາຍຮອຍຢູ່. ໜ້າຈະເປັນຮອຍຕີນໄດໂນເສົາ ເຮົາບໍ່ຮູ້ຊື່ເນາະ ແຕ່ວ່າເປັນຮອຍຢູ່. ດຽວຕອນນີ້ກະບັນຍາກາດຊົມມາພໍຄວນແລ້ວເນາະ ຍາມແລງ. ດຽວເຮົາຊິ ໝໍນີ້ຊິອາບນ້ຳເນາະ. ທຸກຄົນ ເຮົາຊິອາບນ້ຳເນາະ ອາບນ້ຳແລ້ວກໍເມືອເດີ ເພາະວ່າມັນຄ່ຳແລ້ວ. ດຽວລອງເບິ່ງໝໍນີ້ອາບນ້ຳຊິເຢັນຍາມໃດ ຫຼືວ່ານ້ຳເຢັນເນາະ. ເບິ່ງ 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 ໂຄດໜາວເລີຍ. ເບິ່ງ ເບິ່ງ ເບິ່ງໝໍນີ້ຊິໄປອາບນ້ຳເຊໃຫ້ເບິ່ງເນາະ. ຊິຍ່າງໄປທາງພຸ້ນເລີຍ ຍ່າງໄປພຸ້ນເດີ ພໍ່ມາ. ເອົາເນາະ ຕອນນີ້ກະຄ່ຳແລ້ວເນາະ ມືດຕື້ໆເລີຍ. ດຽວກະຊິໄດ້ຂຶ້ນແລ້ວແຫຼະ. ເຢັນບໍ່ ເຢັນບໍ່? ດຽວມື້ໜ້າຊິໄປຖ່າຍພາບໃຫ້ເບິ່ງເນາະ ຊິເປັນຮອຍຕີນໄດໂນເສົາເນາະ ຢູ່ເດ້. ເບິ່ງ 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 ຊ່ວງນີ້ຄົນອາດຈະລົງມາຫຼິ້ນເຊບໍ່ຫຼາຍເນາະ. ກ້ອງກໍບໍ່ຢາກຊັດປານໃດ ມົວຢູ່. ເບິ່ງໝໍນີ້ຊິອາບນ້ຳ. ໂອ້ ໂອ້ ກ້ອງມົວ. ມັນກໍຢາກຄ່ຳແລ້ວເນາະ ຊິຄ່ຳແລ້ວ 5 ໂມງແລ້ວ. ອັນນີ້ແສງເລີ່ມໄປແລ້ວ. ໝໍນະອາບນ້ຳເນາະ. ໂອ້ ໂຄນາກະຢູ່ເທິງ ຢູ່ເທິງກະຄັນຜາຍເນາະທຸກຄົນ. ຄ່ຳໄປແລ້ວ. ເນາະ ຂົວພະລານເນາະ. ສຳລັບຄລິບນີ້ກະ ຖ້າໃຜຢາກໃຫ້ເຮົາມາຖ່າຍອີກກະຢ່າລືມຝາກກົດໄລກົດແຊ ແລ້ວກະຄອມເມັນໄວ້ເລີຍເນາະ. ສຳລັບໃຜທີ່ຢາກເບິ່ງຮອຍຕີນໄດໂນເສົາເນາະ ຄອມເມັນມາເລີຍ. ດຽວເຮົາຊິໄປຖ່າຍໃຫ້ເບິ່ງຢູ່ຂ້າງພຸ້ນເນາະ.